ສະບາຍດີຕອນແລງທີ່ວຽງຈັນນະພີ່ນ້ອງ, ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ບ່າວຄຳຈະພາພໍ່ແມ່ພີ່ນ້ອງໄປກິນອາຫານຍີ່ປຸ່ນທີ່ວຽງຈັນວ່າຊັ້ນເດ. ພໍດີລຸງຊາເພິ່ນໂທຫາເນາະ, ເພິ່ນມາແຕ່ອອສເຕຣເລຍເນາະ, ເພິ່ນວ່າ ບ່າວຄຳວ່າງບໍ່? ລຸງຊາຊິພາໄປກິນອາຫານຍີ່ປຸ່ນວ່າຊັ້ນເນາະ. ເອົາ ໄປກໍໄປນະພີ່ນ້ອງ, ເລີຍຖືໂອກາດຖ່າຍຄລິບໃຫ້ໄດ້ຮັບຊົມນຳກັນເລີຍເນາະ. ມາເບິ່ງນຳກັນວ່າອາຫານຍີ່ປຸ່ນທີ່ປະເທດລາວເຮົາເປັນແນວໃດເນາະ, ຮ້ານຄ້າຮ້ານຂາຍຊິສວຍສົດງົດງາມ ຫຼືວ່າອາຫານຊິແຊບບໍ່? ໄປເບິ່ງນຳກັນ. ເລື່ອງອາຫານແຊບນີ້ ບ່າວຄຳກໍບໍ່ກ້າຮັບປະກັນດອກເນາະ, ເພາະວ່າເຮົາຄົນລາວເນາະ, ລົດຊາດມັນອາດຈະແຕກຕ່າງຜິດພຽນກັບຂອງຕ່າງປະເທດຊີ້ນະເນາະ. ຄືລາວເຮົາກິນເຄັມບໍເນາະ, ກິນຫວານບໍ, ກິນຈາງບໍຊີ້ນະ. ລົດຊາດຍີ່ປຸ່ນມັນອາດຈະເປັນຈາງ ເປັນນົວ ເປັນເຄັມອີ່ຫຍັງ ກໍຕິດຕາມໄປນຳກັນ. ເພາະວ່າລົດຊາດຂອງແຕ່ລະປະເທດນີ້ມັນຈະແຕກຕ່າງກັນນະພີ່ນ້ອງ. ເບິ່ງນຳກັນຊະ. ບາງເທື່ອອາຫານຍີ່ປຸ່ນຢູ່ລາວເພິ່ນປັບສູດໃຫ້ຖືກກັບຄົນລາວກໍມີເນາະ, ຄົນລາວມັກກິນເຄັມໜ້ອຍໜຶ່ງບໍ ຫຼືວ່າຫວານໜ້ອຍໜຶ່ງບໍ. ເອົາໄປເບິ່ງນຳກັນ. ເວົ້າກໍຄົງໆຄາໆເດີພີ່ນ້ອງເດີເນາະ, ຂໍໂທດຂໍອະໄພກັນແລ້ວກັນ. ຖ່າຍມາຝາກພໍ່ແມ່ພີ່ນ້ອງທຸກຄົນເນາະ ຢູ່ທາງໃນປະເທດ ຕ່າງປະເທດເນາະ, ຢູ່ທາງອາເມລິກາເນາະ, ທາງການາດາ, ທາງຝຣັ່ງ, ອອສເຕຣເລຍ, ຢູ່ໃສກໍແລ້ວແຕ່ເນາະ ທີ່ຈະເຫັນກ່ຽວກັບການເຄື່ອນໄຫວຂອງປະເທດລາວເຮົາເນາະ ວ່າເປັນຈັ່ງໃດເນາະ, ສັງຄົມໃນປະເທດລາວ ບໍ່ວ່າຈະເປັນຕົວເມືອງໃຫຍ່ ຫຼືວ່າຢູ່ຕ່າງແຂວງຕ່າງຫຍັງເນາະ, ກໍພະຍາຍາມອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ. ໄປ ດຽວຕັດພາບໄປທີ່ຂອບເຂດບ້ານລຸງຊານຳກັນເດີພີ່ນ້ອງ. ເພິ່ນບອກວ່າເອົາລົດຈັກໄປໄວ້ບ້ານເພິ່ນ ແລ້ວກະຂີ່ລົດໃຫຍ່ເພິ່ນໄປກິນວ່າຊັ້ນເດີເນາະ. ເອົາ ໄປເບິ່ງນຳກັນ. ວຽງຈັນຕອນນີ້ເວລາ 5 ໂມງເຄິ່ງເດີພີ່ນ້ອງ, ໂມງເລີກການ. ໂມງເລີກການທີ່ວຽງຈັນເດີພີ່ນ້ອງ ປະມານ 5 ໂມງເຄິ່ງ. ລົດນີ້ແມ່ນລຽນຍາວໃສ່ຫຼາຍເລີຍເນາະ. ຄັນແມ່ນ 4 ໂມງ 4 ໂມງເຄິ່ງນີ້ແຮ່ງຫຼາຍກວ່ານີ້ເດ້ນີ້ ກັບຕອນເຊົ້າ. ທາງເສັ້ນນີ້ບໍ່ແມ່ນງ່າຍເນາະ ເສັ້ນໂພນສີນວນນີ້ ກຳລັງມີການເຮັດທາງຄອງເໝືອງເນາະ, ເພິ່ນຈະມີການປັບ ແລ້ວກະເທເບຕົງອີ່ຫຍັງໃໝ່ ຍາວໄປພຸ້ນແຫຼະ ຮ່ອງແກ່ພຸ້ນແຫຼະເນາະພີ່ນ້ອງ, ເລີ່ມແຕ່ບ້ານຝາຍໄປ ຍາວໄປເລີຍ ປັບປຸງຄອງເໝືອງແຕ່ຄູວຽງມາເນາະ. ນີ້ແຫຼະຂອບເຂດບ້ານໂພນສີນວນນະ ຫຼືວ່າໂກລຽນທາວເດີພີ່ນ້ອງ. ໄປນຳກັນ ແລ່ນຕໍ່ຍາວໆໄປ. ລົດຕິດຫຼາຍນະພີ່ນ້ອງ. ພໍດີບ່າວຄຳວ່າ ອອກໄປກ່ອນເລີຍເນາະ, ໄປພໍ້ກັນຢູ່ຮ້ານເລີຍລຸງຊາ. ແຖວນີ້ກໍແຖວສາມແຍກໂກສໂກ້ນະພີ່ນ້ອງ. ບາງຄົນວ່າສາມແຍກສວນ 23 ສິງຫາເນາະ, ເອົາແຕ່ຄົນຊິຮ້ອງ. ແຕ່ກີ້ເພິ່ນວ່າສາມແຍກໂກສໂກ້ ເພິ່ນວ່າມີໂຮງງານນ້ຳຫວານນ້ຳຕານຢູ່ນີ້ວ່າຊັ້ນເດເນາະ, ນ້ຳຫວານນ້ຳເອີຍຊີ້ນະເນາະ, ຄ້າຍໆນ້ຳເປັບຊີນີ້ວ່າຊັ້ນເດ. ຄຳກໍບໍ່ຮູ້ເນາະ ເກີດບໍ່ທັນ, ເພິ່ນຮ້ອງໂກສໂກ້ກໍໂກສໂກ້ນຳເພິ່ນ. ໄປຊື້ນີ້ກໍແມ່ນສາລາແດງເນາະ, ແຕ່ວ່າຮ້ານລຸງຊາເພິ່ນບອກນີ້ແມ່ນຢູ່ແຖວຮ້ານແຮງເອົາ ແຖວໂພນສີນວນນີ້. ເບິ່ງນຳກັນວ່າຊິຢູ່ຮ້ານໃດ. ຜູ້ທີ່ບອກລຸງຊາວ່າພໍ້ກັນຢູ່ຮ້ານເລີຍເນາະ, ຈຶ່ງຊິບໍ່ໄດ້ຊອກບ່ອນຈອດລົດຍາກເນາະ. ວ່າຄຳເອົາລົດຈັກໄປ ສະບາຍ, ອາກາດກໍດີພີ່ນ້ອງ. ພາຍຸຄືຊິເຂົ້ານີ້ແຫຼະເນາະ, ຊ່ວງກາງເດືອນ 5 ຮູ້ສຶກວ່າເມກຄຶ້ມເກືອບທຸກມື້ເນາະ, ຟ້າຄຶ້ມເກືອບທຸກມື້. ນີ້ ມາຮອດນີ້ກໍລ້ຽວຂວາໂລດເນາະ, ໄປຊື້ກັບອັນວົງວຽນດົງບາລານ ບ່ອນຂາຍດອກໄມ້ເນາະ. ສຽງລົມກໍຊິແຮງຈັກໜ້ອຍເດີພີ່ນ້ອງເດີ. ປວດປາດ ປວດປາດຢູ່ເດີເນາະ, ສຽງລົມກໍໄດ້. ໂພນສີນວນ ກ້ຳຊ້າຍແມ່ນລະອອງດາວນະພີ່ນ້ອງ. ລະອອງດາວໂຮເທວ. ພັດຕາຄານເຟື່ອງຟ້າ. ໂອ້ ໝາກມ່ວງຫຼາຍຂະໜາດລະດູການນີ້ ມີແຕ່ໝາກມ່ວງພີ່ນ້ອງ. ເພິ່ນວ່າຮ້ານອາຫານຍີ່ປຸ່ນເອໂດະນະພີ່ນ້ອງ. ເອົາ ຮອດແລ້ວຕິບໍ່ນີ້? ຄືຊິແມ່ນແລ້ວແຫຼະເນາະ. ດຽວວ່າຄຳຊອກບ່ອນຈອດລົດກ່ອນ. ຮ້ານເອໂດະໃນຕຳນານຢູ່ບ່ອນໃດ? ນີ້ມັນຄືຊິແມ່ນບ່ອນນີ້. ດຽວໂຄ້ງລົດກ່ອນແປັບໜຶ່ງ ຊິຮອດລະ. ຮ້ານອາຫານຍີ່ປຸ່ນເອໂດະ ອິຊາກາຍະວ່າພີ່ນ້ອງ. ຈັກອ່ານຖືກອ່ານຜິດເນາະ ຂໍໂທດຂໍອະໄພກັນແລ້ວກັນເນາະ ຖ້າອ່ານຜິດ. ດຽວຖ້າລຸງຊາມາກ່ອນ ເພື່ອຄວາມຊົວ ເພາະວ່າເຂດນີ້ມີຫຼາຍຮ້ານຫັ້ນນະເນາະ ເພິ່ນວ່າແຖວນີ້. ເອົາ ມາຮອດແລ້ວນະພີ່ນ້ອງ. ລຸງຊາພາມາກິນ. ໂອ້ ໂອ້ ຫົວໜ້າພີ່ນ້ອງເອີຍ ຫົວໜ້າຢູ່ນີ້ເນາະ. ດຽວເຂົ້າໄປນຳລຸງຊາເບິ່ງໜຶ່ງກ່ອນ ຕິດຕາມໄປນຳກັນ. ເອີຍ ຫົວໜ້າ ບໍ່ໄດ້ນອນເລີຍເນາະ ຊ່ວງນີ້ເນາະ. ບໍ່ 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 ນອນຄືຫຍັງ? ຂຶ້ນໄປເທິງກ່ອນ. ຕອນນີ້ພໍ່ລຸງຊາຢູ່ຍີ່ປຸ່ນແລ້ວນະພີ່ນ້ອງ. ໂອ້ ໄປ ໄປ ເອົາ ເອົາຢູທູບເຮົາມາກິນ ອາຫານຍີ່ປຸ່ນ ຕາມສັນຍາ. ປານໄປຕ່າງແຂວງກັບມານະພີ່ນ້ອງ ຜູ້ດຽວມາແລ້ວເດ້ ໄປ. ເອົາ ຖ່າຍລຸງຊານີ້ກ່ອນເນາະ ເຕັມເລີຍ. ເອົາ ລຸງຊານັ່ງເຝົ້າໂຕະຖ້າ ດຽວໄປຖ່າຍປິ່ນທາງດ້ານໃນນະພີ່ນ້ອງເນາະ. ເອໂດະ ຮ້ານອາຫານຍີ່ປຸ່ນເນາະ. ນີ້ແຊລມອນ ກິນແລ້ວຫື່ນຄືດັງປັບເລີຍນີ້. ກິນ ບໍ່ຕ້ອງໃສ່ຫຼາຍ ກິນແລ້ວຈີດນະລຸງຊາເນາະ. ຄົນຍີ່ປຸ່ນເຂົາ ຄົນນີ້ຈຸບໄດ້ກິນເລີຍ. ວ້າວ ຈຸບໃສ່ນີ້ ແລ້ວກໍມັນຈັ່ງກິນນ້ຳມັນສຸກ. I know, I know. ບໍ່ໃຫ້ເອົານ້ຳສີຟ້າຕື່ມ. ບໍ່ໃຫ້ນ້ຳສີຟ້າ ບໍ່ໃຫ້ນ້ຳຕື່ມນີ້. ນີ້ປານວາຊາບິສົດເລີຍເນາະນີ້ເນາະ. ໂອ້ ຝານໃໝ່ໆ. ໜ້າກິນ ມັນອັດດັງມາເລີຍ. ເອົາ ລຸງຊາຊີມກ່ອນ. ຄັນບໍ່ເວົ້ານະແມ່ນແລ້ວເດ້ນີ້ນະ ເຫັນບໍ່? ວາຊາບິແຫ້ງ. ເປັນຈັ່ງໃດ? ປາຊາບະນະພີ່ນ້ອງ ຊາບະຍ່າງເກືອອໍຣິຈິນໍ. ເອົາ ລຸງຊາຊີມເບິ່ງດູ ເປັນຈັ່ງໃດປາຊາບະນະ? ຄືປາອັນຄໍອາເມຊອນຢູ່ບໍ່? ລຸງຊາວິໄຈໃຫ້ເບິ່ງເນາະ. ຖ້າກິນກັບເຂົ້າແຮງແຊບ. ແມ່ນລະ ເຂົາບອກເຂົາຈະເອົາເຂົ້າຂາວມາບອກ. ຫອມຂະໜາດໃດນີ້. ເຮົາສັ່ງເຂົ້າຂາວຈານໜຶ່ງ. ໄດ້ ໄດ້ ໜຽວ ຫອມຂຶ້ນໄປເນາະ. ຊີມອັນນີ້ ບໍ່ເຜັດຕິ? ບໍ່ຄືປານິນ ບໍ່ຄືປານິນເນາະ ບໍ່ຄືປານິນ. ຄັກລຸງຊາຍເນາະ ຫອມໆ ມັນໆ ປາຊາບະ. ໂອເຄຢູ່ ເຈົ້າກິນເຂົ້າ. ຫັ້ນແຫຼະ ຈັ່ງໄດ້ເຂົ້າມາ. ລອງສັ່ງແລ້ວ ເຈົ້າກິນເຂົ້າ. ລົງຊະ ລຸກ ລຸງຊາພາຊີມ. ລຸງຊາເປັນຈັ່ງໃດ? ຄັກ. ມັນເຮັດເປັນເຂົ້າ ເປັນພວກທີ່ນີ້ ໂອ້ ພິຊຊາບໍ່ນີ້? ໂອ້ ເປັນເຫັດ ໂອ້ ເຫັດມັນຊິຕາເກະບໍ່ນີ້? ໂອ້ ເຕັມເລີຍພີ່ນ້ອງ ໂຕະ ເອົາ ຊິໄວ້ໃສບັດນີ້ນະ? ຫຼາຍໂພດບັດນີ້. ພິຊຊາຍີ່ປຸ່ນ. ອັນນີ້ເຮັດຫຍັງ? ເຮັດດິນຈືບໍ່? ປີ້ງເຫັດ. ເຮັດດິນຈື. ແມ່ນ. ເຫັນບໍ່? ເຮັດດິນຈືບໍ່? ກິນເຫັດຫອມ. ເຫັດຫອມ ໂອ້ ເຫັດຫອມ. ມາຊິຕາເກະ ອາຍຸວັດທະນະ ກິນແລ້ວອີ່ມທ້ອງຕົວນີ້ນະ. ເອົາໄດ້ ມື້ນີ້ບໍ່ໄດ້ກິນອາຫານລາວເດ້. ອາຫານຍີ່ປຸ່ນ. ຊີມເບິ່ງເນາະ Japanese food. ອາຫານເອໂດະເດ້ນີ້ນະ ແຕ່ສະໄໝຍີ່ປຸ່ນເລີ່ມກໍ່ສ້າງປະເທດນີ້. ສະໄໝຍີ່ປຸ່ນແທ້ໆ ເບິ່ງແຕ່ຮ້ານນັ້ນແຫຼະ. ຍີ່ປຸ່ນແທ້ໆເລີຍ. ເມື່ອກີ້ກໍຜ່ານສະຖານີມາ ສະຖານີ. ໂອເຄ ແຊບ. ຍັງຫອມເລີຍ. ອໍ ລຸງຊາມັກເຫັດມາຊິຕາເກະແຮງ. ສະຫຼັດເຕົ້າຫູ້. ນີ້ສາມສີ່ຢ່າງເລີຍ. ຊີມໄປເທົ່າລະຢ່າງພີ່ນ້ອງ. ໂອເຄເລີຍ. ອຸດົງພີ່ນ້ອງ ສະຫຼັດ ພິຊຊາ ລຸງຊາວ່າແຊບຫຼາຍເນາະ ຮັບປະກັນເລີຍ. ປີ້ງປານີ້ວ່າມັນແຊບ. ເອົາຕົວໄປ. ລຸງຊາກິນເລີຍໄໝ? ລຸງຊາກິນເລີຍ. ເຂົ້າປັ້ນນີ້ບໍ່ແມ່ນຫຍັງນະ? ແມ່ນ. ບົດບໍ່ ແມ່ນຫຍັງບົດ? ອັນນັ້ນແມ່ນອັນນັ້ນຜັກ. ອ້າວ ແໜ້ນທ້ອງແລ້ວພີ່ນ້ອງເນາະ ນັ່ງຫຼິ້ນໜ້ອຍໜຶ່ງ. ເອໂດະ ຮ້ານອາຫານຍີ່ປຸ່ນ. ທັນບໍ່? ລົງມາຮອດແລ້ວພີ່ນ້ອງເດີ. ໂຕສີ່ ໂຕສາມ ແມ່ນ ໂຕສາມ. ຈອງແລ້ວນະພີ່ນ້ອງເນາະ ປະມານນີ້ເດີ. ໂອ້ ຄ່ຳລະ ອອກມາຮອບນີ້ ພາລຸງຊາຊິ່ງຕໍ່ເນາະ ຍົກລໍ້ ເຄນເດີ ໃຊ່ ນີ້ຄອນສະຕຣັກຊັນເດ້ ຕົວນີ້ເດ້. ພາໄປເລື້ອຍໆເນາະ. ເອີຍ ລຸງຊາ ຮອບນີ້ນະ ແໜ້ນທ້ອງຂະໜາດ. ແຊບບໍ່? ຄັກ ຄັກສຸດບໍ່? ເບິ່ງຄົນກິນກໍຮູ້ລະ. ບໍ່ມີຫຍັງ 100 ໂດລາ. ພີ່ນ້ອງ ຮັບພະນັກງານຢູ່ເດ້ເນາະ ຖືວ່ານັ່ງສະບາຍແອເຢັນພີ່ນ້ອງເອີຍ ມີສາມຊັ້ນ. ໄປ ໄປໃສຕໍ່ບັດນີ້ນະ ຕິດຕາມນຳກັນພີ່ນ້ອງ ຊອກຖ່າຍບ່ອນເລັກບ່ອນນ້ອຍເນາະ ພໍໄດ້ເບິ່ງນຳກັນ ຮ້ານອາຫານເອໂດະ. ໂອເຄເນາະ ໂອເຄຂອງເນາະ ໄປ. ໂດຍ ລອງເຂົ້າມາ Tuesday to Sunday ພີ່ນ້ອງເນາະ ເວລາເປີດປະມານນີ້ເດີ 11 ໂມງເຄິ່ງຫາ 2 ໂມງ 16 ໂມງ 30 ຫາ 22 ໂມງ. ພະນັກງານ ພະນັກງານ ພະນັກງານນັ້ນນະ ປະກາດຊ່ວຍເລີຍ. ດຽວລຸງຊາມາສະໝັກເນາະ ເພິ່ນຣີທາຍແລ້ວມາສະໝັກຢູ່ນີ້. ເອົາ ຕິດຕາມນຳກັນ ພາພີ່ນ້ອງເນາະ ລຸງຊາກິນອາຫານຍີ່ປຸ່ນແລ້ວ ມາຊອກກິນເຄື່ອງດື່ມລາວເນາະ ຢູ່ເຊັນເຕີພອຍສີຫອມ ເພາະວ່າກິນ ເອົາຈັກໜ້ອຍ ເອົາຈັກໜ້ອຍ. ເອົາມາໃສ່ກິນທຸລຽນອີກ. ດຽວລະວັງລົດເດ້ ດຽວລົດເຂົາບຸ້ມ. ຍ່າງຫຼິ້ນກ່ອນ ມີຫຼາຍບ່ອນຢູ່. ຍ່າງຫຼິ້ນກ່ອນ. ບໍ່ເຫັນອັນຈັ່ງຊີ້ແລ້ວຈະເຂົ້າບໍ່ນີ້ນະ? ນີ້ຂອງລາວບໍ່ນີ້? ຂອງລາວ ໂດຍ ນຳເຂົ້າ ຂອງເຂົ້າ ໂດຍ ຂອງລາວປາກເຊກໍມີບໍ່? ມີ ມີ ຫຼາຍ ມາຫຼາຍ ມາແຕ່ຫຼາຍບ່ອນ. ໂອ້ ກິ່ນແຮງເນາະ ແຮງ ແຮງ. ຖືແຕ່ພໍ່ອີ່ສີຫອມໃນຕຳນານ. ດຽວພາລຸງຊາເລາະຈ່າຍເງິນເນາະ. ມາລາວແລ້ວແມ່ນໄດ້ເສຍເງິນໂລດ ລຸງຊາວ່ານະ. ເດ້ ໂອ້ ຖືກເດ້ 120,000 ໂລໜຶ່ງ 129,000 ໄດ້ທັງເປືອກຫວາ? ແມ່ນ ທັງເປືອກ ລຸງຊາ. ເປັນແພັກກໍ 3-4 ແສນ ເປັນແພັກກໍໄດ້ເດ້. ແພັກແກະແລ້ວນີ້ນະ ຕົວນີ້. ຮ້ານນ້ຳຫວານ ຮ້ານກະແລັມ ປາເຕໂຊ ພີ່ນ້ອງ ຫຼາຍອັນຫຼາຍແນວ. ກ່ອງນ້ອຍ 99 ໂອເຄຢູ່. ກໍກິນໜ້ອຍໜຶ່ງ ຕ່າງເທສເບິ່ງ. ນີ້ນ້ຳປັ່ນ 50 ພັນນີ້ແຊບນີ້ ນ້ຳປັ່ນນີ້ນະ. ສັ່ງໂລດແຫຼະ. ເອົາ ເບິ່ງດູ ນ້ຳປັ່ນແດ່. ຈອກເທົ່າໃດເນາະ? ເອົາສອງຈອກ. ລຸງຊາມາຢາກກິນນ້ຳປັ່ນຖົ່ວລຽນ. ເອີ ລຸງຊາຢູ່ອົດສະຕຣາລີ ຈອກເທົ່າໃດນີ້? ຈອກນີ້ ດຽວຈອກ ຮະ? ຈອກ 50 ພັນ. ຢູ່ອົດສະຕຣາລີຈອກເທົ່າໃດນີ້? 6 ດອນ 50. ສ່ຳໆກັນຊະ. ບໍ່ສ່ຳເດ້ເນາະ. ບໍ່ 600,000 ປາຍ ແສນປາຍ. 6 ດອນ 6 ດອນ 50. ຖືກເທົ່າໃດບັດນີ້? ດອນໜຶ່ງກໍ 10 ພັນເລີຍ 60,000 70,000 ກໍ 6 ກໍປະມານ 70 ພັນ. ເປັນດູຣຽນເຊັກນີ້ນະ. ເອີ ແພງກວ່າ ແພງສີ່ດອນ. ລາວເຮົາຖືກກ່ອນນະພີ່ນ້ອງ. ເອົາ ຊີມເບິ່ງເນາະ ນ້ຳປັ່ນຖົ່ວລຽນ ແຊບໃນຕຳນານ. ເປັນນົວຫວາ? ໃສ່ແປ້ງນົວຕິ? ເອີ ໃສ່ແປ້ງນົວຊັ້ນດອກ. ໃສ່ແປ້ງນົວຊັ້ນດອກ. ເອີ ບໍ່ໃສ່ຫຼາຍເນາະ. ເອີ ໃສ່ຫຼາຍເປືອງ ແລ້ວມັນແພງ ເກືອແພງ. ເອີ ຊິເຄັມ. ໂອ້ ອໍ ສອງອັນນ້ຳປັ່ນພີ່ນ້ອງ. ຂາຍມື້ໜຶ່ງ 1,000 ຈອກນີ້ແຫຼະ. ໂອ້ ເປັນຕາແຊບຂະໜາດ. ຫວານບໍ່ນີ້ຜູ້ສາວ? ແຊບນຳເກືອນີ້ແຫຼະ. ແຊບຍ້ອນເກືອເນາະ. ແຊບນຳເກືອ. ແຕ່ມັນຫວານໂພດບໍ່? ໂອ້ ເອົາ ສອງຈອກວ່າບໍ່ເຫຼືອ. ສອງຈອກບໍ່ພໍຊ້ຳບໍ່ຈັກ. ບໍ່ຊ້ຳ. ໂອ້ຍ ສັ່ງເອົາແນວມາສັ່ງກໍໄດ້ ຜູ້ໃດຈອກນ້ອຍຈອກໃຫຍ່ນະ. ຊິມີຊິງບໍ່ນີ້ ຢາກໄດ້ຈອກໃຫຍ່ນີ້ນະ. ນີ້ກໍບໍ່ໃຫ້ເນາະ. ດຽວສະແກນຈ່າຍ. ເອົາກີບຈ່າຍລຸງຊາ ກີບຈ່າຍກໍໄດ້. ເອົາກີບຈ່າຍ. ດຽວວ່າຄຳຈ່າຍກໍໄດ້. ແລ້ວລຸງຊາຈຶ່ງກົດກໍໄດ້. ອ່າຮະ ອ້າຍໂອນໃຫ້ 200,000 ໄດ້ບໍ່? ເອົາ 100,000 ໄດ້ບໍ່? ໂອ້ ແຖມໃຫ້ຫວາ? ດຽວໆ ນ້ອງສາວ. ໂອ້ ແຖມໃຫ້. ແຕ່ງໜ້າຈອກຕິ. ເອີ ແຕ່ງໜ້າຈອກ. ມັນແພງນຳອັນນີ້ ສະນະ. ແພງນຳຕົວນີ້ແຫຼະ. ໂອ້ ຂະໜາດ ທຸລຽນໃນຕຳນານພີ່ນ້ອງ ຈອກ 50 ພັນເນາະ. ຄັນບໍ່ມີຕົວນີ້ຮອດ 50 ພັນ. ຄັນບໍ່ມີນີ້ ຄັນບໍ່ມີນີ້ແຫຼະແມ່ນອັນ 49. ບໍ່ເອົາຕົວນີ້ບໍ່? ຢາກກິນເຂົາມັນຈະຖືກເລີຍ. ໂອ້ ໃສ່ເບິດຕອນນະ. ໂອ້ ໃຈດີແທ້ແມ່ຄ້ານີ້. ມາຊື້ຊ່ອຍແມ່ຄ້າເດີພີ່ນ້ອງເດີເນາະ. ນ້ຳປັ່ນ ນ້ຳປັ່ນທຸລຽນໃນຕຳນານ. ແກະເລີຍ. ເອີ ເພາະເຄັມປາກ ແຕ່ຢາກກິນແນວຫວານໆ. ເອົາເລີຍ ດຽວຊິຕັກກິນໄດ້ເທົ່ານີ້ ມີບ່ວງຫວາ? ມີ ເອົາສ້ອມບໍ່ ຫຼືວ່າ ເອົາໄມ້ຈິ້ມເອົາຊະອ້າຍນະ. ອ່າຮະ ໂອເຄ. ເອົາ ລຸງຊາຊີມກ່ອນ. ກ່ອນ. ຖ້າລຸງຊາສະຫຼົບກັນ ຕັ້ງຊົງຂຶ້ນຫຼາຍແລ້ວ ບ່າວຄຳຊິບໍ່ກິນ. ໂອ້ ນ້ຳຕານຊິຂຶ້ນມື້ແລງນີ້. ໂອ້ ໃຫ້ບໍ່ໃສ່ກໍໄດ້. ແມ່ນລະ. ໂອເຄ ບໍ່ຄ້ານຫິ້ວຖົງ. ບໍ່ຕ້ອງ. ເອົາ. ໂອນເກີນແລ້ວເອົາເງິນໄປຈ່າຍຢ່າງອື່ນນຳ. ຢ່າໄດ້ເອົາໄປທາງໜ້ານະ. ບໍ່ເປັນຫຍັງລຸງຊາຍ ບໍ່ເປັນຫຍັງ ທາງໜ້າມີ. ງ່າຍໂພດ. ບໍ່ເປັນຫຍັງ ບໍ່ເປັນຫຍັງ ທາງໜ້າມີ. ໂອນກໍຈະໄດ້ກິນກ່ອນ. ອ້າວ ລຸງຊາຍວ່າແຊບຫຼາຍ. ໂອ້ ນີ້ແຫຼະ ອະທິບາຍລຸງຊາ explain ສູ່ຟັງດູ. ໂອ້ ໝາກທຸລຽນນີ້ຄືຢາກສຸກຫຼາຍ. ແມ່ນບໍ່? ປົກກະຕິຢູ່ແລ້ວຕົວສຸກຫຼາຍຕ້ອງມາປັ່ນ ເພາະວ່າທຸລຽນມັນເອົາມາຫຼາຍໜ່ວຍ ບາງໜ່ວຍມັນເຕັງກັນເດ້. ໂອເຄ ກໍເລີຍແຖມຢອງໜ້າ. ເອົາ ແຊບເດ້ພີ່ນ້ອງ. ມັນໆ ມັນໆ ຫວານໆ ຖືກໃຈລຸງຊາແລ້ວເນາະ. ຕັ້ງໃຈມາກິນນ້ຳປັ່ນອັນໝາກໄມ້ນະ ມາກິນທຸລຽນພີ່ນ້ອງເອີຍ ເພີ່ມນ້ຳຕານໃນເລືອດອີກ. ບໍ່ຫວານ. ບໍ່ເປັນຫຍັງເດີແຫຼະ ຫວານໜ້ອຍໜຶ່ງ. ເພາະມັນເຂົ້າກັບເຂົ້າຕອນ. ໂດຍ ໂດຍ ຫວານຫຼາຍມັນກໍຢ້ານນ້ຳຕານຂຶ້ນ ຫຼືວ່າຂ້ອຍຕັ້ງໃຈໃຫ້ລົດນ້ຳຕານຕິດໜຶ່ງນະ. ຢ່າ ท็ອບນ້ຳປັ່ນນີ້ນີ້. ໂດຍ. ນ້ຳປັ່ນທຳມະດາມີ 20 ພັນນີ້. ໂດຍ. ນີ້ທຸລຽນເດ້. ໂດຍ. ແລ້ວເຮົາຕ້ອງກິນໜ່ວຍມັນ ກິນອັນນີ້ກໍແພງ. ໂດຍ. ພໍຢູ່ຫວາ? ເອົາ ຈະໄປໃສລຸງຊາ ຍ່າງແລ້ວນະ ມັກຍ່າງໃສລະຍ່າງແລ້ວເຈົ້ານະ. ສີຫອມເຈົ້າເກົ່ານະພີ່ນ້ອງ ມາ 100 ເທື່ອ ຖ່າຍ 100 ເທື່ອ ສີຫອມນີ້ນະ. ຫອຍແຄງກໍມີ. ມັນອາດຈະໄປກິນອັນນັ້ນກໍຍຳຕີນຢູ່ອັນນັ້ນ ພູພະເນົາ. ແຊບບໍ່ຫັ້ນນັ້ນນະ? ຍັງປະກາດຢູ່. ນະ ຊວນບ່າວຄຳເດີ ຂຶ້ນໄປເດີ. ເດັກຊິມາລະ. ແຊລມອນ ໄຂ່ລູກພີ່ນ້ອງ. ກຸ້ງລອຍເນາະ ກຸ້ງເຕັ້ນນີ້ ກຸ້ງລອຍ. ກຸ້ງເຕັ້ນຫວາ? ຕາຍບໍ່ຕາຍບໍ່ ຕາຍນະ. ສະເພາະມັນເຕັ້ນເນາະ ມັນແຊບເນາະ. ເອົາເກືອນັ້ນໃສ່ມັນ ບໍ່ບາບຕິ. ເອົາເຕັ້ນເນາະ ມັນແຊບ ມັນເຕັ້ນ ຢ້ານບາບ. ຢ້ານບາບ. ກຽວຊາພີ່ນ້ອງ. ໂອ້ ຮ້ານຄ້າຮ້ານຂາຍອັບເດດໃໝ່ເນາະ. ຮ້ານຄົນຈີນກໍເລີ່ມມີແລ້ວພີ່ນ້ອງເນາະ ຮ້ານຄົນຈີນ. ເຂົ້າອີກແລ້ວບໍ່ຕາ ເຂົ້າອີກແລ້ວບໍ່ໜ້າ ມັນຖ່າຍ. ນ້ຳປັ່ນໝາກໂມ ນ້ຳຫວານ ຂະໜົມໄຂ່ເຕົ່າ ໂປເຕໂຕ້ນະພີ່ນ້ອງ ຈືດມັນຝຣັ່ງກໍມີ. ເຂົ້າຂາໝູ ລາຊັນຍາກໍມີຕົວນີ້. ໂອ້ ຮ້ານອາຫານນັ່ງຫຼິ້ນ. ຮ້ານຂາຍຂະໜົມ ລຸງຊາຍຊື້ຊ່ອຍໄປ. ນີ້ບ່ອນນັ່ງຫຼິ້ນ. ຮ້ານປີ້ງ ຮ້ານຈີ່ ຄົບເນາະພີ່ນ້ອງ. ຈືນໜັງໄກ່ກໍມີ ຢໍ່ຈືນກໍມີ. ໄສ້ອົ່ວຫຼວງພະບາງຕົວນີ້ນະ. ໂອ້ ທາງກະມໍຊິແລ້ວພີ່ນ້ອງເນາະ ທາງນີ້ກະມໍຊິແລ້ວລະ. ນີ້ແຫຼະ ບັນຍາກາດສີຫອມປັດຈຸບັນເນາະ ຊ່ວງກາງເດືອນ 5 ທີ 10 ປາຍພີ່ນ້ອງເອີຍ. ໂດຍ ຄັນແລ້ວນີ້ເຂົ້າມາບໍ່ໄດ້. ຄັນແລ້ວນີ້ ລົດຈັກຕ້ອງຈອດຢູ່ໃນບ່ອນດີໆແລ້ວ ອັນນີ້ກໍຊິເປັນບ່ອນຄົນຍ່າງ. ມັນແຂກມັນນ້ອຍຫວາ? ໂດຍ ບໍ່ມີ. ປະມານນີ້ພີ່ນ້ອງເນາະ ຮ້ານອາຫານ ຮ້ານຂອງຢູ່ຂອງກິນ. ຮ້ານຂາຍໝາກໄມ້ຫຼາຍເລີຍພີ່ນ້ອງ. ຍ່າງກຳລັງທັນ. ລູກຊາຍກໍໂດເນດໜ້ອຍ ຄົນດ້ອຍໂອກາດ. ເປັນໃດ ຍ່ອຍອາຫານລະ ເພີ່ມອາຫານກໍຕື່ມ ໜັກຕື່ມອີກທ້ອງນະ. ຄັກກ່ອນເກົ່າ ລູກຊາຍວ່າແໜ້ນກ່ອນເກົ່າ ແມ່ນບໍ່ນໍບັດນີ້? ເຮົາຊອບກິນອັນນ່າ ຍຳໄປກິນອັນນ່າ ຍຳ ຍຳອີ່ຫຍັງ? ຍຳອີ່ຫຍັງຄົນປາເປົ້າ ເປັນຍຳຕີນໄກ່ບໍ່ແມ່ນ? ຈັກວ່າເຂົາບໍ່ໄດ້ໄປເທື່ອກິນນະ. ບໍ່ ຍຳອັນເລັບມືນາງຫວາ? ຍຳຕີນໄກ່ຫວາ? ຍຳຫອຍນາງລົມບໍ່? ບໍ່ ຄືຊິເບິ່ງ ໂອ້ ວາຣາຍຕີ້ ໝໍບໍ່ໄດ້ ໂຫຼດໃຫ້ພີ່ກໍໄດ້ ໂຫຼດໃຫ້ພີ່ກໍໄດ້ ແຊໃຫ້ລຸງຊາຍຢູ່ນະ. ມື້ດຽວເບິ່ງໃຫ້ ຄຳວ່າກົດແຊໃຫ້ຢູ່ ແຊໃຫ້ຢູ່ ມີເນັດຢູ່ລຸງຊາຍ. ເພາະວ່າໄປກິນໃຫ້ແດ່ ຖ່າຍໃຫ້ເບິ່ງແດ່. ແລະ ສີຫອມບ້ານເຮົາພີ່ນ້ອງ. ມື້ນີ້ພາລຸງຊາຍໄປກິນເນາະ ເພິ່ນຖ່າຍໄວ້ໜ້າຈໍຫຼາຍອັນຢູ່ ແນວຊິຊວນໄປນີ້. ເປັນຈັ່ງໃດລຸງຊາຍ ມື້ນີ້ນະ? ເຈີກັນໃໝ່ ພົບກັນໃໝ່ຄລິບໜ້າເນາະ. ຄລິບໜ້າຊິພາໄປກິນໃສ ຕິດຕາມນຳກັນ ເພາະລຸງຊາຍເພິ່ນຍັງມີເວລາຫຼາຍມື້ຢູ່ປະເທດລາວເຮົານະ. ເພິ່ນມາຈາກແຟຣນນະພີ່ນ້ອງ. ເສື້ອລັກມາແຕ່ໃສບຸ ເສື້ອແຟຣນນີ້ນະ ເສື້ອຝຣັ່ງເສດ. ຂອບໃຈເດີ ຂອບໃຈຜູ້ທີ່ສົ່ງມາໃຫ້ແຕ່ຝຣັ່ງເດີ. ເພິ່ນຝາກໃຫ້ບ່າວຄຳຈັກໂຕເດີ ບ່າວຄຳຢາກໃສ່ກັນເດີ ບ່າວຄຳກໍໄດ້. ເສື້ອກາໄກ່ຕີນະພີ່ນ້ອງເນາະ. ອ່ະ ເດີນທາງນຳກັນຕໍ່ພີ່ນ້ອງ ພົບກັນໃໝ່ໃນຄລິບໜ້າເນາະ. ຂໍຂອບໃຈທີ່ຕິດຕາມຮັບຊົມ. FC ເຮົາສົ່ງມາໃຫ້ ເສື້ອຝຣັ່ງ. ໂອ້ ບັກລຸງຊາຍກໍມີ FC ສ່ວນຕົວຢູ່ເດ້ນີ້ນະ. ໃສ່ສີໃຫຍ່ເຜື່ອໄວ້ ເຜື່ອໄວ້ກິນຫຼາຍ ກະຊິແຂ່ງ ຈຶ່ງບໍ່ຄັບເນາະ ແຂ່ງບໍ່ຄັບ. ເອົາ ແລ້ວກັນພີ່ນ້ອງ ພົບກັນ.